ໃນວັນທີ 17 ກຸມພາ 2026 ລັດຖະບານລາວ ແລະ ອົງການ ສປຊ ກອງທຶນສຳລັບປະຊາກອນ UNFPA ໄດ້ເປີດກອງປະຊຸມທົບທວນການຈັດຕັ້ງປະຕິບັດແຜນງານການຮ່ວມມືປີ 2025 ແລະ ປຶກສາຫາລືແຜນງານການຮ່ວມມືລະຫວ່າງລັດຖະບານ ສປປ ລາວ ແລະ ອົງການ UNFPA ປີ 2027 ຫາ 2031 ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ຮ່ວມກັບທ່ານ ດຣ. ບັກທີຍໍ ຄາດີໂລຟ ຜູ້ຕາງໜ້າອົງການ UNFPA ປະຈຳ ສປປ ລາວ, ມີບັນດາຄູ່ຮ່ວມງານພາກລັດຖະບານ, ຕາງໜ້າກະຊວງການເງິນ, ກະຊວງສາທາລະນະສຸກ ພ້ອມດ້ວຍກະຊວງອົງການທຽບເທົ່າກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ມີຄຳເຫັນວ່າ ການສ້າງແຜນການຮ່ວມມືຮອບວຽນທີ 8 ປີ 2027 ຫາ 2031 ລະຫວ່າງລັດຖະບານ ສປປ ລາວ ແລະ ອົງການ UNFPA ຕ້ອງສອດຄ່ອງ, ຊຸກຍູ້ສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງຮອດປີ 2030 ກໍຄືແຜນບຸລິມະສິດຂອງບັນດາກະຊວງ, ຂະແໜງການ ແລະ ທ້ອງຖິ່ນ, ໂດຍສະເພາະບັນດາໂຕຊີ້ບອກທີ່ລະບຸໄວ້ໃນແຜນ ແລະ ພັນທະສາກົນ, ເພີ່ມທະວີຄວາມເປັນເຈົ້າການ ໂດຍສຸມໃສ່ການບໍລິຫານ, ປະສານງານຢ່າງກົມກຽວຂອງບັນດາກະຊວງ, ຂະແໜງການ ແລະ ພະນັກງານອົງການ UNFPA ທີ່ເປັນຜູ້ປະສານງານ, ຕິດຕາມ, ຊຸກຍູ້ ແລະ ຜູ້ຈັດຕັ້ງປະຕິບັດ ໃຫ້ສາມາດສະໜັບສະໜູນການຈັດຕັ້ງປະຕິບັດແຜນງານການຮ່ວມມືຮອບວຽນທີ 8 ສົກປີ 2027 ຫາ 2031. ສະເໜີອົງການ UNFPA ສືບຕໍ່ສະໜັບສະໜູນລັດຖະບານ ກໍຄືກົມຮ່ວມມື ແລະ ການເງິນສາກົນ ດ້ານຂີດຄວາມສາມາດຂອງພະນັກງານລັດຖະກອນ ແລະ ເສີມສ້າງເຄື່ອງມືອຸປະກອນ ເພື່ອສະໜັບສະໜູນໃຫ້ແກ່ການຈັດຕັ້ງປະຕິບັດ, ຕິດຕາມ ແລະ ຊຸກຍູ້ບັນດາກະຊວງ ແລະ ຂະແໜງການ ໃຫ້ສາມາດຈັດຕັ້ງປະຕິບັດວຽກງານແຜນງານຮ່ວມມືຮອບວຽນທີ 8 ສົກປີ 2027 ຫາ 2031 ໄດ້ຢ່າງມີປະສິດທິພາບ ແລະ ໄດ້ຮັບປະສິດທິຜົນສູງຍິ່ງຂຶ້ນ. ພ້ອມກັນນີ້, ທ່ານ ດຣ. ບັກທີຍໍ ຄາດີໂລຟ ໄດ້ມີຄຳເຫັນວ່າ ພາຍໃຕ້ຂອບການຮ່ວມມືລະຫວ່າງອົງການ UNFPA ແລະ ລັດຖະບານ ສປປ ລາວ ສາມາດບັນລຸເປົ້າໝາຍທີ່ສຳຄັນຫຼາຍດ້ານ, ເຊິ່ງໄດ້ຊຸກຍູ້ການຈັດຕັ້ງປະຕິບັດບັນດາໜ້າວຽກຕ່າງໆ ແລະ ການສ້າງຕັ້ງກົນໄກປະສານງານລະດັບຊາດ ເພື່ອຊຸກຍູ້ການຈັດຕັ້ງປະຕິບັດນະໂຍບາຍແຫ່ງຊາດດ້ານປະຊາກອນ ແລະ ການພັດທະນາ ໃນຂົງເຂດວຽກງານສຸຂະພາບຈະເລີນພັນ, ສຸຂະພາບທາງເພດ ແລະ ສິດທິ, ເຊິ່ງອົງການ UNFPA ໄດ້ໃຫ້ການຊ່ວຍເຫຼືອດ້ານວິຊາການແກ່ບັນດາຄູ່ຮ່ວມງານພາກລັດ ໃນການຂະຫຍາຍບໍລິການວາງແຜນຄອບຄົວ, ການບໍລິການສຸຂະພາບທີ່ເປັນມິດກັບໄວໜຸ່ມ ແລະ ເພດສຶກສາ, ໂດຍຊ່ວຍໃຫ້ແມ່ຍິງ ແລະ ໄວໜຸ່ມມີຈຳນວນຫຼາຍຂຶ້ນ ສາມາດຕັດສິນໃຈກ່ຽວກັບສຸຂະພາບ ແລະ ອະນາຄົດຂອງເຈົ້າ ໂດຍມີຂໍ້ມູນທີ່ຄົບຖ້ວນ. ພ້ອມກັນນີ້, ອົງການ UNFPA ຍັງສະໜັບສະໜູນລັດຖະບານ ສປປ ລາວ ແລະ ອົງການຈັດຕັ້ງທີ່ກ່ຽວຂ້ອງ ເພື່ອສືບຕໍ່ສ້າງຄວາມເຂັ້ມແຂງໃຫ້ແກ່ການປ້ອງກັນ ແລະ ການຕອບໂຕ້ຄວາມຮຸນແຮງບົນພື້ນຖານທາງເພດ ແລະ ຮີດຄອງປະເພນີທີ່ບໍ່ສອດຄ່ອງກັບກົດໝາຍ, ຜ່ານການໂຄສະນາເຜີຍແຜ່ຂໍ້ມູນຂ່າວສານ, ການສະໜອງບໍລິການ ແລະ ການມີສ່ວນຮ່ວມຂອງຊຸມຊົນ, ເຊິ່ງໄດ້ປະກອບສ່ວນເຂົ້າໃນການສ້າງສະພາບແວດລ້ອມທີ່ປອດໄພ ແລະ ເອື້ອອຳນວຍໃຫ້ແກ່ແມ່ຍິງ ແລະ ເດັກຍິງຢູ່ທົ່ວ ສປປ ລາວ.